ມັນບໍ່ ອອກມັນທັງ. ເປັນຈັ່ງໃດໜ້າຕາມື້ນີ້ຄືບໍ່ຊື່ນບໍ່ບານແດ່ບໍ່? ມັນບໍ່ຄັກ. ບໍ່ຄັກແບບໃດນະ? ບໍ່ຄັກ ມັນບໍ່ມ່ວນໃນໃຈ ຈັກມັນເປັນຫຍັງ. ຈັກມີເລື່ອງຫຍັງມື້ນີ້ ມັນບໍ່ກ່ຽວກັບຜູ້ສາວຫວາ? ບໍ່ ຈັກແລ້ວ ຈັກວ່າເຮົາກໍຍັງບໍ່ໄດ້ຄວາມຕອບ. ມັນບໍ່ກ່ຽວກັບຜູ້ສາວ ເຈົ້າຍັງຕ້ອງຄຽດຢ່າງໃດຢ່າງໜຶ່ງບໍ່? ບໍ່ ບໍ່ແມ່ນວ່າຄຽດດອກ ມັນບໍ່ຄັກ. ບໍ່ຄັກຫຍັງ? ມັນໄປຫາຜູ້ສາວມັນກໍບໍ່ຄັກອີ່ຫຼີ. ຮະ ມັນເປັນ ບໍ່ ຂ້ອຍມາສັງເກດເຈົ້ານີ້ເປັນສອງມື້ນີ້ແລ້ວແຫຼະ ເຈົ້າຄືບໍ່ໜ້າຊື່ນໜ້າບານບໍ່? ຈັກວ່າຊິມີເລື່ອງບໍ່? ຈັກແລ້ວ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິຊວນຕູມີໄປຫາຜູ້ສາວເກົ່າ ຜູ້ສາວເດີມເພິ່ນພີ່ນ້ອງ. ໂອ້ຍ ພີ່ນ້ອງ ບໍ່ໄດ້ໄປຫາດົນແລ້ວພີ່ນ້ອງ ບໍ່ຮູ້ວ່າຊິເປັນຈັ່ງໃດພີ່ນ້ອງ. ໂອ້ໂຫ ສຸດຍອດພີ່ນ້ອງ ຕູມີມື້ນີ້ບໍ່ຮູ້ ເຮົາບໍ່ຮູ້ ຫຼືວ່າບໍ່ເຂົ້າໃຈວ່າຕູມີເປັນຫຍັງມື້ນີ້ ແບບໜ້າດຳຄ່ຳຄຽດ ມາແຕ່ບ້ານກໍຄືວ່າແບບເຫງົາໆ ໂສກເສົ້າ ບໍ່ຮູ້ວ່າເປັນຈັ່ງໃດ ເລື່ອງຜູ້ແຊຜູ້ສາວ ຫຼືເລື່ອງຄອບຄົວ ບ່າວນ້ຳກໍບໍ່ເຂົ້າໃຈພີ່ນ້ອງ ຫຼືວ່າຊວນໄປຫາຜູ້ສາວ ຄິດວ່າເຂົາຈະມີອາລົມດີ ຫຼືວ່າຈະມີການຫົວການມ່ວນ ກໍຍັງຄືເກົ່າພີ່ນ້ອງ. ໄປຫາຜູ້ສາວ ຮອດບ້ານຜູ້ສາວ ກໍຜູ້ສາວກໍເຫັນລູກຫຼານກໍບໍ່ເວົ້ານຳຕູມີ ຕູມີຍິ່ງຄຽດໄປໃຫຍ່ອີກພີ່ນ້ອງ. ໂອ້ຍ ເປັນຕາອີ່ຕົນຕູມີພີ່ນ້ອງ ບໍ່ຈັກແນວຊິເວົ້າພີ່ນ້ອງ. ໄປຫາຜູ້ສາວກໍ ຜູ້ສາວກໍປິ່ນຫຼັງໃສ່ພີ່ນ້ອງ. ໂອ້ຍ ມື້ນີ້ເຮົາຕ້ອງໄປຖາມຕູມີວ່າເພິ່ນຄຽດເລື່ອງຫຍັງພີ່ນ້ອງ. ເຮົາຕ້ອງຄຸຍຄົງລົມວ່າຕູມີເປັນຫຍັງ ຄືບໍ່ເວົ້າບໍ່ຈາ ຄືຄຽດ ຄຽດໜ້າດຳຄ່ຳຄຽດພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ຳຄືເກົ່າຄືເດີມ ເພື່ອບໍ່ພາດໃນການອັບເດດ ແລະ ຖ່າຍຄລິບໃຫ້ພີ່ນ້ອງເບິ່ງເຊັ່ນເກົ່າເຊັ່ນເດີມພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຄຸຍໄປລົມວ່າຕູມີຄຽດເລື່ອງຫຍັງ ຄຽດເລື່ອງຜູ້ສາວ ຫຼືເລື່ອງຈັ່ງໃດ ຫຼືຄອບຄົວ ຫຼືເປັນຈັ່ງໃດ. ເຮົາຕ້ອງໄປຖາມຂ່າວຖາມຂ່າວວ່າຕູມີຈະມີຄຳຕອບຈັ່ງໃດພີ່ນ້ອງ. ໄປເລີຍ. ກໍ ສະບາຍດີ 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 ລ່ຳລວຍ ລ່ຳລວຍ. ໂອ້ ໜ້າຄ່ຳກຳຄຽດ ຜິດນັດສາວບ້ານນ້ອຍ. ໂອ້ຍ ຈັ່ງແມ່ນຊາດຜູ້ສາວເນາະ. ໄປຫາແລ້ວປິ່ນຫຼັງໃສ່ເຂົາ ສະຫງົກຢູ່ ບໍ່ຈັກປິ່ນຫຼັງ ບໍ່ຈັກປິ່ນຂ້າງ. ເຮົາຈັ່ງອາຍ ແຕ່ບໍ່ແມ່ນອື່ນດອກ. ບໍ່ແມ່ນ ບໍ່ແມ່ນຫຍັງແບບນີ້. ຜູ້ສາວຫັ້ນເດີ ເຂົາເຫັນລູກຫຼານເຂົາຫຼາຍແລ້ວ ເຂົາບໍ່ກ້າ ເຂົາອາຍລູກເຂີຍເຂົາເດ້. ລູກເຂີຍລາວຢູ່ຫັ້ນເດ້. ຄັນປົກກະຕິ ຄັນລາວເຫັນເຮົານີ້ ຄັນບໍ່ມີລູກເຂີຍລາວມາຫຼິ້ນໄດ໋. ຫາກມື້ນີ້ລາວເກງໃຈລູກເຂີຍລາວເດ້ ລາວອາຍລູກເຂີຍລາວ ເວົ້າງ່າຍໆໄປ. ບໍ່ເປັນຫຍັງເນາະ ບໍ່ເປັນຫຍັງພີ່ນ້ອງເອີຍ. ປີນີ້ໄປຫາຜູ້ສາວ ແຕ່ວ່າຜູ້ສາວເພິ່ນ ລູກເຂີຍເພິ່ນຢູ່ນຳ ເພິ່ນເລີຍບໍ່ກ້າເຂົ້າກ້ອງ. ມື້ນີ້ກໍເລີຍວ່າເພິ່ນໄປລີ້ໄປຫຼົບກໍແມ່ນເນາະ. ລູກເຂີຍລູກໃພ້ເພິ່ນໄປຢູ່ນຳກັນ. ມື້ນີ້ປົກກະຕິເຮົາໄປຖ່າຍບໍ່ມີໃຜ ລູກໃພ້ເພິ່ນກໍເມືອ ລູກເຂີຍເພິ່ນກໍເມືອ. ນີ້ລູກຫຼານຫຼາຍເລີຍວ່າ ຜູ້ສາວບໍ່ຢູ່ ກໍຢູ່ ແຕ່ວ່າເພິ່ນບໍ່ກ້າເຂົ້າກ້ອງ. ມັນເລີຍວ່າ ຖືວ່າຜິດຫວັງໄປເນາະ. ບໍ່ເປັນຫຍັງພີ່ນ້ອງ ຜິດຫວັງຄັ້ງແລກ ບໍ່ເປັນຫຍັງ. ແມ່ໃຫຍ່ນ້ອຍ ເພິ່ນເຫັນລູກເຂີຍເພິ່ນຢູ່ຫັ້ນ ເພິ່ນກໍບໍ່ກ້າທັກທາຍເຮົາ. ແລະເຮົາບໍ່ເຂົ້າໃຈວ່າເພິ່ນຂີ້ອົງຂີ້ໂຄຍ ບໍ່ແມ່ນ ບໍ່ແມ່ນ ພໍ່ໃຫຍ່ເພິ່ນຫັ້ນອາຍ ອາຍລູກຫຼານ. ເຈົ້າເຮົາເຂົ້າໃຈຜິດໂພດ. ຫັນມານີ້ເດ້ ຊິຖາມ ມື້ນີ້ກໍ ມື້ຄືນນີ້ກໍນອນມື້ນີ້ເນາະ. ເຈົ້າ. ມື້ນີ້ກໍຊິເມືອ. ກັບເມືອບ້ານເມືອ ໂດຍ ໂດຍ ໂດຍ. ມື້ນີ້ເຮັດໃດກໍເມືອເນາະ. ເມືອເບິ່ງໄກ່ເບິ່ງກາແລ້ວ ບໍ່ມີອື່ນດອກມາ. ຫັນມາພີ້ ມື້ນີ້ຊິເມືອບ້ານ ເມືອນອນບ້ານ. ເຈົ້າ. ໂດຍ ມື້ນີ້ຊິເມືອນອນບ້ານ. ເຮັດໃດກໍເມືອມື້ນີ້ເນາະ. ມີເວລາແລ້ວຈັ່ງຊິມານັ້ນມານຳອີກ. ມື້ອື່ນມື້ເຮົາ ບາງທີເຮົາຊິລົງໂຊຍ ມື້ອື່ນເຮົາບໍ່ມາກໍໄດ້ ຄັນເຈົ້າບໍ່ມາ. ນັ້ນແຫຼະຈັ່ງວ່າ ມື້ຮືຈັ່ງມາເດີ. ໄປມີວຽກຊະ. ເຮົາຊິໄປວຽກມື້ອື່ນ ເຮົາຊິລົງໂຊຍ. ນັ້ນແຫຼະຈັ່ງວ່າ ຊິລົງທາງສວນ ຊວນເຮົາໄປ ຊິໄປລົດຈັກມື້ອື່ນຫາ. ລົດໃຜ ລົດຈັກ? ລົດນ້າບ່າວເຮົາແຫຼະ. ຊິເອົາລົດໄຖໄປປະຢູ່ບ້ານ ໄປລົດຈັກມັນສະບາຍ ຂີ້ຄ້ານຂັບລົດໄຖມັນໄກ. ແມ່ນແລ້ວນະ ບໍ່ຈັກມັນເຕັ້ນ ບໍ່ຈັກມັນດອງ. ໂດຍ ໂດຍ ໂດຍ. ມັນອອກມັນທັງ. ເປັນຈັ່ງໃດໜ້າຕາມື້ນີ້ຄືບໍ່ຊື່ນບໍ່ບານແດ່ບໍ່? ມັນບໍ່ຄັກ. ບໍ່ຄັກແບບໃດນະ? ບໍ່ຄັກ ມັນບໍ່ມ່ວນໃນໃຈ ຈັກມັນເປັນຫຍັງ. ຈັກມີເລື່ອງຫຍັງມື້ນີ້ ມັນບໍ່ກ່ຽວກັບຜູ້ສາວຫວາ ບໍ່? ຈັກແລ້ວ ຈັກວ່າເຮົາກໍຍັງບໍ່ໄດ້ຄຳຕອບ. ມັນບໍ່ກ່ຽວກັບຜູ້ສາວ ເຈົ້າຍັງຕ້ອງຄຽດຢ່າງໃດຢ່າງໜຶ່ງບໍ່? ບໍ່ ບໍ່ແມ່ນວ່າຄຽດດອກ ມັນບໍ່ຄັກ. ບໍ່ຄັກຫຍັງ? ມັນໄປຫາຜູ້ສາວມັນກໍບໍ່ຄັກອີ່ຫຼີ. ຮະ ມັນເປັນ ບໍ່ ຂ້ອຍມາສັງເກດເຈົ້ານີ້ເປັນສອງມື້ນີ້ແລ້ວແຫຼະ ເຈົ້າຄືບໍ່ໜ້າຊື່ໜ້າບານບໍ່? ຈັກວ່າຊິມີເລື່ອງບໍ່? ຈັກແລ້ວ. ເປັນຫຍັງ? ຟັງເບິ່ງເດີວ່າ. ໂອ້ ເຈົ້າໜ້າຄຳກຳຄຽດ ຢ່າໄປຄຽດນາ. ຟັງເບິ່ງ. ເຮົາບໍ່ເຄີຍຊວນກິນເຂົ້າຈ້ຳປາແດກຈັກເທື່ອ. ຄັນມີເລື່ອງມີລາວແລ້ວ ເຮົາຊິມາຫຼິ້ນນຳເຈົ້າດອກ. ໂອ້ ເຮົາບໍ່ໄດ້ເດ້ຄົນ. ບໍ່ແມ່ນຄຽດເລື່ອງຜູ້ສາວນະ ບໍ່ແມ່ນບໍ່? ຮະ? ເຈົ້າວ່າຄຽດເລື່ອງຜູ້ຊາຍຜູ້ສາວ? ບໍ່ນາ ບໍ່ແມ່ນດອກ ເຮົາບໍ່ໄດ້ຄຽດຈະຮ້າຍເຂົາດອກ. ບໍ່ແມ່ນຄຽດຮ້າຍດອກ ຄຽດທີ່ວ່າໄປຫາຜູ້ສາວແລ້ວຜູ້ສາວຄືວ່າແບບ ຫົວຍິ້ມນີ້ກວ່ານີ້ເດ້. ມາເບິ່ງເຮົາພີ້ ເຈົ້າເປັນຫຍັງມື້ນີ້? ເຈົ້າເປັນຫຍັງ? ເຈົ້າ FC ເຈົ້າ ພໍ່ໃຫຍ່ມີເປັນຫຍັງ? ອົກຫັກບໍ່? ເຂົາຊິວ່າຈັ່ງຊີ້ລະ. ເຈົ້າລ້ຽວມາຫາຂ້ອຍພີ້. ເຈົ້າ ເຈົ້າ. ເຮົາຊິຖາມວ່າ ໂອ້ຍ ບໍ່ເປັນຫຍັງດອກ ຍັງມີແມ່ໃຫຍ່ຫ່ຽວຢູ່ ແມ່ໃຫຍ່ຫ່ຽວຍັງໜູນຫຼັງເຈົ້າຢູ່. ເຈົ້າ ເຈົ້າ. ມັນດີແລ້ວນັ້ນນະ. ຈັ່ງໃດໄດ້ໄປຫາແມ່ໃຫຍ່ຫ່ຽວ ໂອ້ໂຫ ຈະໄດ້ໜ້າຊື່ໜ້າບານ. ບໍ່ໄດ້ເວົ້າໃນໃສ່ລາວດອກອັນນັ້ນນະ ເຮົາ ຄັນໄປແລ້ວກໍເວົ້ານຳຈຸບເຈືອເລື່ອງງາມ ເຮົາກໍດີໃຈເດ້. ໂດຍ ໂດຍ. ນັ້ນແຫຼະ. ຫັນມາພີ້ແດ່ ວ່າແມ່ນແມ່ໃຫຍ່ຫ່ຽວ ແລ້ວແບບວ່າ ເວລາເຮົາໄປລາວກໍທັກທາຍດີເນາະ. ແລ້ວແບບໜ້າຮັບແຂກວ່າງ່າຍໆເນາະ. ໄດ້ບໍ່ໄດ້ກໍລາວດີ ລາວແມ່ນວ່າຊິແບບວ່າ ຫຼົບຫັ້ນຫຼົບນີ້ເນາະ. ເຈົ້າ. ຄັນເຫັນເຮົາແລ້ວກໍລາວກໍ ໂອ້ໂຫ ພາວໄປພາວມາ. ແມ່ນ ລາວຫັ້ນ ແມ່ນ ນິໄສດີ. ແມ່ນແລ້ວ. ມັນຢາກຊົມຢາກເວົ້າລາວໄດ້ແມ່ໃຫຍ່ຫ່ຽວເນາະ. ອັນນີ້ລາວກໍແບບໄປຫຼິ້ນຄືເຮັດຄົນຄືຄົນບໍ່ລຶ້ງ. ຢາກຄືຄົນບໍ່ລຶ້ງກັນນີ້ນະ. ແມ່ນໆ ກໍບໍ່ເປັນຫຍັງ ເຮົາກໍບໍ່ ຫຼືວ່າເຮົາເຂົ້າໃຈຜິດວ່າລາວຢາກອາຍລູກອາຍເຕົ້າລາວບໍ່ ຫຼືວ່າແນວໃດ. ໜ້າຈະແມ່ນ. ອັນມື້ນີ້ນັ້ນ. ໂດຍ ໂດຍ ໂດຍ. ເຮົາຈັ່ງມັນຜິດປົກກະຕິຫຼາຍຫັ້ນນະ ຕາມເບິ່ງນະ ຄືວ່າເຂົາຢ້ານເຮົານີ້ເອົາເຂົາບໍ່ ຫຼືວ່າແນວໃດ? ບໍ່. ເອົາມາຄິດໄປນະ. ໂອ້ ຢ້ານເຂົາເອົາ ບັດເຮົາຊິເອົາໄດ້ບໍ່ ຄັນເຂົາບໍ່ມັກ? ເຮົາກໍ ເຂົາບໍ່ມັກ ເຮົາກໍເອົາບໍ່ໄດ້ຄືເກົ່າ. ເຮົາກໍບໍ່ມີເງິນແຕ່ງເຂົາດອກ. ໂດຍ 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 ໂດຍ. ຕາມວ່າເຂົາຢາກໄດ້ ເຮົາຢາກໄດ້. ແມ່ນ ຄົນເຮົາແຄ່ຢາກເປັນ ຢາກຮູ້ຈັກ ຢາກເປັນພີ່ເປັນນ້ອງກໍໄດ້ເນາະ. ບໍ່ແມ່ນວ່າ ເຈົ້າ ເຫັນໜ້າມັນຊິເອົາຊິມັກຢ່າງດຽວ ມັນເປັນໄປບໍ່ໄດ້ ຄົນເຮົາເນາະ. ບໍ່ ແມ່ນ ຕ້ອງຄຸຍກັນກ່ອນ ການເອົາກັນ ເຮົາຕ້ອງວ່າ ຕ້ອງສອງຝ່າຍ ສອງກຳສອງຝ່າຍ ເຂົ້າກັນຈຶ່ງເອົາກັນໄດ້ເນາະ. ສອງຂ້າງລ້າງພາຍ ເວົ້າກັນເຄຍກັນ ມັນລະອຽດລະອໍ ມັນຈຶ່ງເອົາໄດ້. ແມ່ນ. ວ່າເຈົ້າເອົາໄດ້ສ່ຳໃດ ຫຼຸດສ່ຳໃດຫັ້ນນະ. ອັນນີ້ລະຈັກຈັ່ງໃດເນາະ ເຫັນໜ້າແລ້ວກໍ ຝ່າຍຜູ້ຊາຍຕ້ອງມາເຄຍກັນກ່ອນ ບໍ່ແມ່ນວ່າຊິທັນໄດ້ທັນມາເອົາ ເຫັນໂຕລະເອົາ ເຫັນເງົາລະຄົບ ເຫັນກຸບລະຖື ວ່າບັນຫາແຕ່ວ່າເຂົາຊິມັກເຈົ້າບໍ່ຫັ້ນນະ. ເວົ້າເລື່ອງຜູ້ຊາຍບໍ່? ມັກບໍ່ມັກເຂົາກໍໄປ. ເຂົາກໍເວົ້າຢູ່ແລ້ວອັນນັ້ນນັ້ນ. ຄືກັນກັບແມວບໍ່? ແງວ ແງວ ວ່າຕິ. ຈັກຢາກບໍ່ຢາກ ຢາກ ຢາກບໍ່ຢາກ ຮ້ອງຢູ່ຫັ້ນ ຮ້ອງຢູ່ຫັ້ນ. ບັດໂຍນໃຫ້ເຂົາກໍບໍ່ກິນຊ້ຳ. ເຈົ້າ. ເນາະ ອັນນີ້ກໍເລີຍຜູ້ຊາຍເນາະ ເຂົາກໍໄປຫຼິ້ນໄປມ່ວນແມ່ນບໍ່? ໂດຍ ບໍ່ເປັນຫຍັງເນາະ. ກໍໄປຫຼິ້ນໄປມ່ວນຫັ້ນແຫຼະ ຄົນໄປໃສຄືກັນ ແບບວ່າໝູ່ບໍ່ຢາກຄືໝູ່ບໍ່ຊອບກັບເຮົາ ແລ້ວເຮົາກໍບໍ່ຢາກກ້າເວົ້າໄດ໋. ແມ່ນ. ອາຍເຂົາໄດ໋. ເຂົາເຮັດແບບຄືບໍ່ຮູ້ຈັກກັນເນາະ. ຢາກຄືຄົນ ເປັນລັງເປັນງອນໃສ່ ມັນກໍ ຄືຄົນບໍ່ລຶ້ງກັນກໍແມ່ນ ເຮົາກໍຄືຄົນບໍ່ຈັກກັນກໍແມ່ນ ຄວາມເຈົ້າ. ແມ່ນ ເຮົາກໍບໍ່ສົນໃຈຄືກັນເນາະ. ກໍບໍ່ເປັນຫຍັງພີ່ນ້ອງເອີຍ ໄປຫາຜູ້ສາວ ມື້ນີ້ກໍຜູ້ສາວແບບວ່າ ເຂົາອາຍລູກອາຍຫຼານເຂົາ ພີ່ນ້ອງເລີຍ ຕູ້ມີລະ ໂອ້ ເຮົາບໍ່ໄດ້ຕິ ເພິ່ນອາຍ ເພິ່ນລະຄຽດວ່າຜູ້ສາວບໍ່ວົນ ແຕ່ຈິງ ຜູ້ນັ້ນງາມບໍ່ ແມ່ນ ສະເໝີດຽວ ແຕ່ຈິງຫັ້ນ ນະ ແມ່ນໆ ເປັນນັ້ນດອກ. ເຊົາໜາວແລ້ວເນາະ. ອາກາດກໍເຊົາໜາວແລ້ວ ມື້ນີ້ ເຮົາຈັ່ງເມືອແລ້ວອາບນ້ຳ ມື້ນີ້ຊິເມືອ ເຮັດໃຫ້ອາກາດ ຕູ້ມີເພິ່ນຊິເມືອ ເພິ່ນມານອນນຳຄືນໜຶ່ງເນາະ. ເຈົ້າ ເຈົ້າ. ມື້ນີ້ກໍເພິ່ນຊິເມືອ ພີ່ນ້ອງ ອີກສອງສາມມື້ ປະມານມື້ຮືກໍເພິ່ນໜ້າຈະມາອີກ. ເພິ່ນມານອນ ເພິ່ນຄິດຮອດ ຈັກວ່າງົວຄວາຍ ຄິດຮອດໄກ່ ຄິດຮອດກາເພິ່ນ ຫັ້ນນະ. ໂດຍ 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 ເຮົາຊິນອນຫຼາຍມື້ຫຼາຍຄືນ ແລ້ວເຮົາກໍຄິດໃສ່ນຳໄກ່ນຳກາແດ່ແຫຼະໄປ. ໂດຍ ຫຼາຍອັນພັນແນວ. ຢ່າຢູ່ດົນລະໄດ້ ຄິດຮອດໄດ໋. ຄັນວ່າເຮົາບໍ່ມີວຽກໄປແລ້ວ ເຮົາກໍມື້ອື່ນ ມື້ຮື ມື້ອື່ນເຮົາບໍ່ໄດ້ມາດອກ. ຄັນວ່າເຮົາບໍ່ມີທາງໄປ ວ່າຄັນບໍ່ເຫັນເຮົາແລ້ວກໍແປວ່າ ໂດຍ ເຮົາມີທາງໄປແລ້ວ. ມັນເວົ້າບໍ່ໄດ້ ລາງເທື່ອລູກເຕົ້າເຮົາເຄີຍມາເອີ້ນມາສູ່ເອົາເຮົາໄປນີ້ໄປຫັ້ນ. ໂດຍ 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 ເພາະວ່າມັນເຈາະແລ້ວ ເຂົາຢາກເຮັດ ໃຫ້ມັນແລ້ວມັນທົ່ວ. ເຮັດແລ້ວ ເຮັດແລ້ວຊະເນາະ ເຮັດບຸນນີ້ບໍ່? ເຂົາວ່າເດືອນຊິອອກນະ ວ່າເດືອນຊິມານະວ່າ. ເດືອນນີ້ເດ້ເນາະ ຄວາມເວົ້ານັ້ນ ເດືອນນີ້ຫາກຈັກຄ່ຳແມ່ນບໍ່? ຈັກແລ້ວ ມັນຍັງບໍ່ຊຸມກັນ ເຮົາກໍຍັງບໍ່ໄດ້ຄຳຕອບ. ຍັງບໍ່ໄດ້ຊຸມ. ແລ້ວມີແລ້ວບໍ່ ຂອງຢູ່ຂອງກິນຫາ? ອັນໃດ? ຂອງຢູ່ຂອງກິນ ເຂົາກໍມີແລ້ວ. ມີແລ້ວ ມີແຕ່ຫາມື້ຫາຍາມ. ໂອ້ ມີແຕ່ຫາ ພີ່ນ້ອງ ເພິ່ນຈະເຮັດບຸນໃຫ້ລູກເພິ່ນເສຍ ເຮັດບຸນແຈກພີ່ນ້ອງ ແຕ່ງເຂີຍແລ້ວ ແຕ່ງໄຜ່ນ້ຳທາງໄກ ກໍຫຼາຍແນວຊິມາຊ່ວຍຕີນຊ່ວຍມືເຮົາ. ໂດຍ ໂດຍ ໂດຍ. ບໍ່ແມ່ນເຮົາຊິເອົາແຕ່ຄົນເຮືອນເຮົາ ມັນກໍໄດ້ ຈັ່ງວ່າບ້ານເມືອງວ່າໄດ້ ຈັ່ງວ່າຊິຍໍເຂົ້າ ໃຜຊິນັ່ງຖ້າກິນເຈົ້າ. ໂດຍ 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 ໂດຍ. ອ່ະ ບັດນີ້ກໍຫາຊິເກັບຂອງຢູ່ຂອງກິນ ມີຫຍັງຂອງກິນ? ບັກຫອຍແລ້ວ ມີແຕ່ບັກຫອຍເນາະ. ໄປ ມີແຕ່ບັກຫອຍ ໄປເອົາບັກຫອຍ. ມື້ນີ້ເພິ່ນຊິເມືອແລ້ວ ຕູ້ມີເພິ່ນ ພີ່ນ້ອງເອີຍ. ມື້ນີ້ກໍຊິສົ່ງເພິ່ນເມືອ ມື້ອື່ນມື້ຮືເພິ່ນຈະມາຫຼິ້ນໃໝ່ ໄປຫາຜູ້ສາວ ກັບຜູ້ສາວແບບວ່າອາຍລູກອາຍຫຼານ ເພິ່ນບໍ່ຕໍ່ໜ້າ ແລ້ວເພິ່ນກໍຊິເມືອມື້ນີ້ເນາະ. ໄປ ໄປເອົາບັກຫອຍມາໃຫ້ເພິ່ນກ່ອນເດີ ພີ່ນ້ອງເດີ. ເອົາບັກຫອຍແຫຼະ. ມັນໜຽວ ໜຽວບໍ່ຂາດດອກ. ໂອ້ ມື້ນີ້ກໍຕູ້ມີເພິ່ນຊິເມືອປະບ່າວໜອມແລ້ວ ພີ່ນ້ອງ. ໄດ້ບັກຫອຍ ຫອຍໂຂງ ຫອຍໂຂງ ຫອຍໂຂງເຕັມຖົງ. ເພິ່ນຊື້ໃຫ້ 20 ພັນ. ໂອ້ ຊື້ຢູ່ 20 ພັນພຸ້ນ. ໂອ້ຍ ຊື້ໃຫ້ພໍ່ໃຫຍ່ ເພິ່ນຢາກຫອຍ. ເພິ່ນມັກແທ້ເດ້ຫອຍ ມັກຄັກເນາະ. ມື້ນີ້ກໍເພິ່ນຊິເມືອປະບ່າວໜອມແລ້ວ ພີ່ນ້ອງ. ເອົາ ເກັບຂອງມາແລ້ວ ໃສ່ຜັກ ເອົາລະຜັກ ຜັກເອົາລະ. ເອົາລະຜັກນີ້. ໂດຍ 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 ໂດຍ. ຜັກໄອ້ເລີດ ຈັກກະຍານນີ້ກໍ ໂອ້ໂຫ ມະເຂືອນ້ອຍສາມສີ່ໝາກ. ຈັກກະຍານນີ້ກໍປະດົນເຕີບໄດ້ ບໍ່ໄດ້ຂີ່ເນາະ. ໂອ້ຍ ເຫີ ໂອ້ ໂທ້ ຄັນບ່າວໜອມບໍ່ໄປແປງໄປສ້ອມໃຫ້ນີ້ ຊົງຊິບໍ່ໄດ້ຂີ່. ມັນຈະ ມັນຊອດແລ້ວ ດຽວນີ້ນະ ມັນຊອດແລ້ວ. ມີເງິນໄດ້ຊື້ໃໝ່. ໄດ້ຊື້ໃໝ່. ໂດຍ ໂດຍ ດຽວ FC ເຫັນບໍ່ ໄດ້ເງິນຊະກ່ອນ. ດຽວ FC ຈະໂອນເງິນໃຫ້ນີ້ ຈະໄປຊື້ເດີ. ເນາະ ຊວນໄປຊື້ຫຼັກ 3 ໄປແລ້ວ. ດຽວ FC ເພິ່ນວ່າຊິໂອນເງິນໃຫ້ເຈົ້າຢູ່. ເອົາລົດໄປນຳທາງ ລົດໄດ້ຍູ້ຊອດເຮືອນແລ້ວ. ອົດທົນເອົາ ອົດທົນເອົາ ອົດທົນເອົາ. ສຳລັບ FC ເພິ່ນວ່າດຽວຈະໂອນເງິນມາໃຫ້ເດີ ເພິ່ນວ່າສອງສາມມື້ນີ້ດອກ. ດຽວເງິນເດືອນອອກກ່ອນ ເພິ່ນວ່າເດີ. ເຈົ້າ ເຈົ້າ. ດຽວຊິພາໄປຊື້ຫຼັກ 3 ແລ້ວປ່ຽນຢາງຫຼັງນີ້ເນາະ. ຢາງຫຼັງນີ້ກໍຄືວ່າ ມັນຍັງໄຄຢູ່ ຕົວນີ້ມັນຍັງບໍ່ຊອດ. ບໍ່ເປັນຫຍັງ ຂ້າງໜ້າເນາະ ຂ້າງໜ້ານະ. ຄັນວ່າແລ້ວມັນບັນທຸກຕົວນີ້ ມັນທັງຄົນນັ່ງ ທັງມີເຄື່ອງໃສ່ໃນນີ້ ມັນຮັບນ້ຳໜັກ ນ້ຳໜັກບໍ່? ໂດຍ ໂດຍ ໂດຍ. ໄດ້ເມືອນະບັດນີ້. ໂດຍ ໂດຍ ໂດຍ. ບາຍບາຍ ແຮງ ລ່ຳລວຍ ບໍ່ໄດ້ໄປອັດຢູ່ຫົວເດີ. ໂດຍ ໂດຍ ມື້ອື່ນບໍ່ຮືມາອີກໄດ໋. ໂຍກຄິດຮອດໄດ໋ ເມືອພຸ້ນ. ໄປທາງໃໝ່ໄດ໋ເຮົາ. ຮະ? ໃຜສະເປີເດີບໍ່? ບໍ່ແມ່ນ ຊາວໜຶ່ງອີກ ຄົນໜຶ່ງອີກເດ້. ຄົນນັ້ນຫັ້ນເດ້ ທີ່ກິນນຳ ມາຫຍັງ ເຮົາກິນຫຍັງຕອນຫຍັງ ກິນແກງໜໍ່ໄມ້ບໍ່ຕອນນັ້ນ ກະເຮືອນຂ້າງໆ ບໍ່ແມ່ນໄດ໋ຊະ. ຊາວນັ້ນບໍ່? ເພິ່ນຂາຍເຂົ້າປຸ້ນ. ເອົາ ລອງປັ້ນ ແລ້ວເຮົາກໍບໍ່ສູ້ເວົ້າເນາະ ຄົນບໍ່ມັກເວົ້າເດ້ ຕາມເຮົາເບິ່ງນະ. ພັກກ່ອນ ພັກກ່ອນ ລົດມາ. ລາວກໍບໍ່ມັກເວົ້າມັກວ່າ. ໂດຍ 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 ໂດຍ. ກໍງາມຢູ່ເດ້. ໂອ້ ຜົວລາວເຮົາກໍຕາຍສອງສາມປີນີ້. ນັ້ນແຫຼະຈັ່ງວ່າ. ແມ່ນ ຜົວເຮົາກໍຕາຍສອງສາມປີນີ້ ລາວກໍວ່າ ລາວວ່າຄັນມີຜູ້ເອົາ ລາວວ່າຊິເອົາຢູ່ໃດ໋. ໂອ້ ຄິດທຽບເບິ່ງໃຫ້ເດີ. ບໍ່ແມ່ນວ່ານັ້ນ ຄົນກໍ ພໍເຮົາໄດ້ລົງຄລິບມັນກໍຢ່າດອກ. ແມ່ນໆ ເພິ່ນບໍ່ຂີ້ໂກຍໃດ໋. ເພິ່ນວ່າຈະມາຖ່າຍກໍມາຖ່າຍໂລດ ເພິ່ນວ່າໃດ໋. ສາວແມ່ໝ້າຍ ຜົວຕາ ຜົວປາຍ ພາໄປເບິ່ງ ເພິ່ນຂາຍເຂົ້າປຸ້ນ ດຽວໄປເໝົາເຂົ້າປຸ້ນເພິ່ນ. ຄັນບ່ອນໃດມັນນັ້ນກັບເຮົາ ເປັນຕາໄປຫຼິ້ນກໍຊິໄປເນາະ. ເຮົາກໍບໍ່ຕິດອກ. ໂດຍ ໂດຍ. ໂຕມີຊິລອງປັ່ນດູ ລອງປັ່ນໃຫ້ FC ເບິ່ງດູ. ລອງປັ່ນໃຫ້ FC ເບິ່ງດູ. ລົດມີເບກຢູ່ບໍ່ນີ້? ມີເບກຢູ່ບໍ່? ບໍ່. ເຮັດຈັ່ງໃດບໍ່ມີເບກຊະ? ບໍ່ມີເບກ. ເອົາ ໄປແລ້ວ ໂຕມີກັບປະບ່າວໜອມແລ້ວ ບາຍບາຍ. ໂອ້ ພຸ້ນນະ ປາ ໂຕມີກັບປະບ່າວໜອມແລ້ວ ພີ່ນ້ອງເອີຍ. ມື້ເພິ່ນມານອນນຳຄືນໜຶ່ງ ເພິ່ນກໍມາກັບໄປນອນບ້ານເພິ່ນຄືນໜຶ່ງ. ມື້ອື່ນນອນ ຄືວ່າມື້ອື່ນນີ້ເພິ່ນບໍ່ໄດ້ມາ ມື້ຮືເດີພີ່ນ້ອງເດີ ເພິ່ນຈະມາຫາບ່າວໜອມ ເພາະວ່າເພິ່ນຢູ່ບໍ່ມ່ວນຜູ້ດຽວເພິ່ນ ພີ່ນ້ອງ. ໂອ້ຍ ໂຕມີ ສຸດຍອດພີ່ນ້ອງ ສຸດຍອດໂຕມີພີ່ນ້ອງ. ໂອ້ໂຫ ຄິດຮອດບ້ານເພິ່ນວ່າ. ໄປ. ຕະເປັດຕະໄກ່ ເພິ່ນວ່າບໍ່ໄດ້ເກືອໄກ່ ພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງເດີພີ່ນ້ອງເດີ ອັນນີ້ກະຢູ່ສວນບ່າວໜອມເດີພີ່ນ້ອງເດີ ເນີ້ຍສວນບ່າວໜອມພີ່ນ້ອງ. ທຳມະຊາດຍາມເຢັນພີ່ນ້ອງ ອາກາດຍາມເຢັນໆເດີພີ່ນ້ອງເດີ. ທາງພຸ້ນກໍກໍໜໍ່ໄມ້ ທາງພຸ້ນກໍສວນຢາງພີ່ນ້ອງ ຕໍ່ກັນເລີຍລົງທາງພຸ້ນພີ່ນ້ອງ. ມື້ນີ້ກໍຈະໂຈະຄລິບສ່ຳນີ້ເດີພີ່ນ້ອງເດີ. ຂອບໃຈເດີ ຜູ້ໃດເບິ່ງຄລິບຢູ່ເດີ ຂໍຂອບໃຈ ສະບາຍດີ.